ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູກີຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ເຮືອນເນາະພີ່ນ້ອງເນາະ ບໍ່ໄດ້ອອກນາເດີມື້ນີ້. ແລ້ວມື້ນີ້ເຂົາເຈົ້າຈະມາປັ່ນເຂົ້າໃຫ້ເນາະພີ່ນ້ອງເນາະ ເຂົ້າລອບສຸດທ້າຍແລ້ວເນາະພີ່ນ້ອງ. ແລ້ວມາລອບນີ້ເຂົາເຈົ້າກໍຈະຄິດຄ່າເສຍຫາຍແລ້ວເດີເນາະພີ່ນ້ອງເນາະ ເພາະວ່າເພິ່ນມາປັ່ນໃຫ້ສອງລອບ ຍັງບໍ່ໄດ້ເອົາເຂົ້າໃຫ້ເພິ່ນຈັກກະສອບເນາະພີ່ນ້ອງເນາະ. ເພາະວ່າຢູ່ບ້ານຂອງສາວຕຸກນະ ເຂົາເຈົ້າຄິດເປັນ 20 ກະສອບ ແລ້ວກະເອົາໃຫ້ເພິ່ນ ໃຫ້ຄົນທີ່ມາປັ່ນໃຫ້ນະ ກະສອບໜຶ່ງເນາະພີ່ນ້ອງເນາະ. ຕອນນີ້ນະຄືຄ້າງເຂົາເຈົ້າໄວ້ນະ ສີ່ກະສອບເນາະພີ່ນ້ອງເນາະ. ແລ້ວມາເບິ່ງລອບນີ້ພີ່ນ້ອງວ່າຈະໄດ້ຈັກກະສອບເນາະພີ່ນ້ອງເນາະ ວ່າຈະໄດ້ຈັກກະສອບ ແລ້ວກະຈະໃຫ້ເຂົາຈັກກະສອບເນາະພີ່ນ້ອງ. ສົມມຸດວ່າໄດ້ 20 ກະສອບ ກໍຈະໃຫ້ເຂົາອີກກະສອບໜຶ່ງ ກໍພໍດີເປັນຫ້າກະສອບເນາະພີ່ນ້ອງເນາະ. ມາພີ່ນ້ອງ ມາລອບນີ້ ດຽວເຮົາມາເບິ່ງກັນພີ່ນ້ອງວ່າຈະໄດ້ເທົ່າໃດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາມາເບິ່ງໄປນຳກັນເດີ. ພີ່ນ້ອງ ເລີ່ມແລ້ວຈ້າ ມາເບິ່ງກັນເນາະພີ່ນ້ອງເນາະ ວ່າຈະໄດ້ເທົ່າໃດເນາະພີ່ນ້ອງ. ແຕ່ເຂົ້າກໍບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ ກໍຄືຄິດວ່າໜ້າຈະບຸຢູ່ປະມານ 20 ເນາະພີ່ນ້ອງເນາະ ໜ້າຈະປະມານ 20 ກະສອບນີ້ລະ. ນີ້ໄດ້ໄປກະສອບໜຶ່ງແລ້ວ. ບ່າວດອນກະໄປເຮັດກິນຄືເກົ່າຫັ້ນລະພີ່ນ້ອງ ຕົ້ມປາເນາະພີ່ນ້ອງເນາະ ຕົ້ມປາທີ່ໄປໃສ່ ທີ່ດູດກັນເມື່ອວານນີ້ເນາະພີ່ນ້ອງເນາະ. ບ່າວດອນໄປເຮັດກິນຢູ່ ກໍເລີຍໃຫ້ລຸງຈັນກັບບ່າວຄາດມາຈັບກະສອບເນາະພີ່ນ້ອງເນາະ. ໄດ້ຢູ່ປະມານຈັກກະສອບເນາະ? ຊິເບິດລະພີ່ນ້ອງ. ອັນນີ້ຄືເຂົ້າໜຽວເນາະພີ່ນ້ອງເນາະ ປັ່ນເຂົ້າໜຽວແລ້ວ ແລ້ວກະໄປຕໍ່ເຂົ້າເຈົ້າຕໍ່ເລີຍເນາະພີ່ນ້ອງ. ມາເບິ່ງກັນວ່າເຂົ້າໜຽວນີ້ຈະໄດ້ເທົ່າໃດເນາະພີ່ນ້ອງເນາະ. ເຂົ້າໜຽວກໍຄືເຂົ້າງັນນັ້ນລະພີ່ນ້ອງ. ດຽວເຮົາມາເບິ່ງກັນວ່າເຂົ້າງັນຈະໄດ້ເທົ່າໃດ ແລະເຂົ້າເຈົ້າຈະໄດ້ເທົ່າໃດເນາະພີ່ນ້ອງເນາະ. ນີ້ ຕອນນີ້ໄດ້ຫົກກະສອບແລ້ວພີ່ນ້ອງ. ເມັດມັນກະງາມນີ້. ພີ່ນ້ອງ ແລ້ວແລ້ວເນາະພີ່ນ້ອງເນາະ. ເຂົ້າໜຽວແລ້ວລະພີ່ນ້ອງ ໄດ້ 12 ກະສອບກັບອີກ ເປັນໄລ່ໄປເປັນ 13 ກະສອບຊະພີ່ນ້ອງ ຍັງໜ້ອຍໜຶ່ງເນາະ. ບັດນີ້ເພື່ອທຽນເພື່ອອີ່ຫຍັງກໍປະມານ 13 ກະສອບກວ່າໆເນາະພີ່ນ້ອງເນາະ. ນີ້ ເພາະວ່າຢູ່ນີ້ມັນບໍ່ເຕັມເນາະພີ່ນ້ອງ ກະສອບນີ້ບໍ່ເຕັມ. ຖ້າຫາກວ່າເພື່ອທຽນເພື່ອອີ່ຫຍັງກໍປະມານ 13 ກະສອບກວ່າໆເນາະພີ່ນ້ອງ. ນີ້ ມາທີ່ນີ້ມາເລີ່ມເຂົ້າເຈົ້າເນາະພີ່ນ້ອງເນາະ. ດຽວເຮົາມາລຸ້ນກັນພີ່ນ້ອງວ່າເຂົ້າເຈົ້າຈະໄດ້ເທົ່າໃດເນາະພີ່ນ້ອງເນາະ. ກຳລັງເລີ່ມເລີຍພີ່ນ້ອງ. ມາທາງນີ້ຄືພໍ່ຄົວຂອງເຮົາເນາະພີ່ນ້ອງເນາະ. ບ່າວດອນເຮັດຫຍັງກິນມື້ນີ້? ຕົ້ມປາ ຕົ້ມປາໃສ່ ມົດແດງ ໃສ່ມົດແດງນະພີ່ນ້ອງ. ອັນນີ້ກະເປັນເມນູແຊບອີກແລ້ວເນາະພີ່ນ້ອງເນາະ. ຕົ້ມປາຄໍ່ໃສ່ມົດແດງ ເປັນເມນູທີ່ແຊບໆເນາະພີ່ນ້ອງເນາະ. ທາງໄອ້ FC ໄດ້ເມ້ນມາເນາະພີ່ນ້ອງ. ມື້ວານນີ້ສາວຕຸກໄດ້ເອົາຄລິບທີ່ທາງທີ່ໄປອັນດູດປາເນາະພີ່ນ້ອງ ແລ້ວກໍເອົາອັນ ໄປເອົາໄຂ່ມົດແດງມາໃສ່ກ້ອຍປາເນາະພີ່ນ້ອງເນາະ. ທາງ FC ເພິ່ນບອກວ່າຕອນນີ້ຢູ່ທີ່ປະເທດໄທນະຫາຍາກແລ້ວເນາະພີ່ນ້ອງເນາະ ຄືຢູ່ແຖວບ້ານຂອງເພິ່ນນະຫາຍາກແລ້ວເນາະພີ່ນ້ອງ. ແຕ່ຕອນນີ້ນະ ຄືຕອນນີ້ປັດຈຸບັນນີ້ຢູ່ທີ່ບ້ານຂອງສາວຕຸກນະຍັງເປັນສິ່ງທີ່ຫາງ່າຍຢູ່ເນາະພີ່ນ້ອງເນາະ. ຄືໄປລົງແຖວປ່າກະຈະມີແລ້ວເນາະພີ່ນ້ອງເນາະ ອັນໄຂ່ມົດແດງຢູ່ແຖວຕົ້ນໄມ້ຕົ້ນຕອກເນາະພີ່ນ້ອງເນາະ ກະຈະມີເນາະພີ່ນ້ອງ ຕອນນີ້ຍັງຫາງ່າຍຢູ່ ນີ້ ໄຂ່ມົດນະຈ໊ະ ຕົ້ນໄມ້ຕົ້ນຕອກກະຍັງມີຫຼາຍເນາະພີ່ນ້ອງເນາະ ຄືທາງ FC ເພິ່ນກະໄດ້ເມັ້ນມາອີກວ່າ ຢູ່ທີ່ປະເທດລາວນະ ຄືເອີ້ນຄຳວ່າໝາກໄມ້ໝາກຕອກເນາະພີ່ນ້ອງ ກະຄືເປັນຄຳຂອງຄຳໂບລານ ຄຳຜູ້ໃຫຍ່ເຂົາເຈົ້າພາເວົ້າເນາະພີ່ນ້ອງເນາະ ຢ່າງເຊັ່ນວ່າຕົ້ນໄມ້ຕົ້ນຕອກ ຫຼືໝາກໄມ້ໝາກຕອກກະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງ ທາງລຸ້ນໃໝ່ຂຶ້ນມາກະພໍໄດ້ຍິນຄຳເວົ້າຂອງຜູ້ເຖົ້າຜູ້ແກ່ພາເວົ້າ ກະຈະເວົ້າຕາມໆກັນເນາະພີ່ນ້ອງເນາະ ກະຈະເປັນປະມານນີ້ເດີ ໂອເຄ ບາດນີ້ ພໍຕົ້ມປາແລ້ວລະກະພາກັນກິນເຂົ້າກິນນ້ຳເນາະພີ່ນ້ອງເນາະ ເພາະວ່າເຂົາເຈົ້າປັ່ນເຂົ້າກະໃກ້ຈະແລ້ວແລ້ວເນາະພີ່ນ້ອງ ບ່າວດອນກະເປັນພໍ່ຄົວອີກແລ້ວເນາະພີ່ນ້ອງ ມື້ນີ້ເນາະ ຕົ້ມປາຄໍ່ໃສ່ໄຂ່ມົດແດງພີ່ນ້ອງ ພີ່ນ້ອງ ໃກ້ຊິເບິດລະ ມາບາດນີ້ເບິດລະພີ່ນ້ອງ ເຂົ້າເຈົ້າເຮົາໄດ້ຈັກກະສອບເນາະ. ໄດ້ສີ່ກະສອບພີ່ນ້ອງ ໄດ້ຫ້າກະສອບ ເຂົ້າເຈົ້າເຮົາໄດ້ຫ້າກະສອບ ແລ້ວແລ້ວ ຫ້າກະສອບກວ່າໆເນາະພີ່ນ້ອງເນາະ ແມ່ທຽນກະຊິໄດ້ປະມານຫ້າກະສອບເກືອບເຄິ່ງເນາະ ຫ້າກະສອບເຄິ່ງຊະພີ່ນ້ອງເອີຍ ນີ້ ອັນນີ້ຄືເຂົ້າເຈົ້າ ຫ້າກະສອບ 2 4 6 8 10 12 14 16 18 18 ກະສອບ ໂອເຄ ແລ້ວແລ້ວ ແລ້ວລະ. 13 ສອບ ເບິ່ງເຂົາໄລ່ເປັນເງິນແລ້ວ ສອບລະ 20 ພຸ້ນ ເອົາແມ່ນມື້ໜ້າມື້ໃນອີກ ໄປປັ່ນ ເອົາຫັ້ນໄດ້ 95 ໂຕນີ້ 18 ສອບເຄິ່ງ ລວມແລ້ວໄດ້ 113 ສອບເຄິ່ງ 13 ສອບເຄິ່ງ ບໍ່ໄດ້ເອົາແຕ່ໂຕເຕັມໃນຫ້າສອບແລ້ວນັ້ນໄດ້ນີ້ ເຂົາໄລ່ເອົາເບິດແລ້ວໄດ໋ ໃນນັ້ນໄດ໋ ຄົນເກັ່ງ ເອົາແຕ່ໂຕເຕັມ ເອົາໄປ 113 ກໍພໍ ແມ່ນແລ້ວເນາະ ເອົ້າ ມື້ໜ້າມື້ໃນເນາະ ຄົນເດີ ບັກງອຍມັນປັ່ນ ປັ່ນໃຫ້ຂ້ອຍກິນ ເອົາລິ ເບິດແລ້ວງານນີ້ນະ ຫຼືຍັງມີຕໍ່? ເບິດ ເຂົາກໍຫາຫວ່ານຢູ່ໂຮງຮຽນ ຈັກໄດ້ເບິດແລ້ວ ງານສຸດທ້າຍ ງານສຸດທ້າຍບໍ່ນີ້ນະ? ງານສຸດທ້າຍເດ້ ອໍ ເບິດແລ້ວເຂົາ ເລີ່ມເບິດແລ້ວເນາະ ມັນບໍ່ໄດ້ມີເຂົ້າເດ້ ເຂົາກໍທະຍອຍແລ້ວເບິດແລ້ວເນາະ ເອົາເປັນເຂົ້າໜຽວແລ້ວໃຫ້ທຸກຄົນ ນີ້ບໍ່ລຸງ ເຂົ້າໜຽວແລ້ວ ເຮົານະໂຍບາຍເດ້ ເຮົາບໍ່ໄດ້ເອົາໄດ໋ ເພິ່ນບອກເອົາແຕ່ໂຕເຕັມ 113 ສອບເຄິ່ງ ເອົາແຕ່ 100 ໜຶ່ງ ກໍທຳມະດາແລ້ວເວົ້າ ໃຊ່ ມັນ ໂອ້ ຄົນເຂົາ ເຂົາໃຊ້ປັ່ນມື້ໜ້າມື້ໃນອີກ ຄືວ່າຢູ່ໃນ 113 ແມ່ນບໍ່? 113 ເອົາແຕ່ຫ້າສອບ 100 ໜຶ່ງ 13 ນັ້ນ ເຄິ່ງນັ້ນໃຫ້ເຈົ້າ ເພິ່ນບໍ່ເອົາ ຂອບໃຈ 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 ເອົາໄລ່ ປີໜ້າ ປີໃນ ປີໜ້າ ປີໃນຍັງມີອີກ ກໍນັ້ນແຫຼະຈັ່ງວ່າ ຊິໄດ້ບໍ່ຮູ້ ໄລ່ກີ້ ໄລ່ກີ້ ມັນຈັ່ງບໍ່ເຫ່ຍບໍ? ເດ້ ມັນເຂົາມັດ ເດ້ ອໍ ມັນຈັ່ງບໍ່ເຫ່ຍເດ້ ເຂົາເຈົ້າບໍ່ໄດ້ມັດຈຸກຄືເຮົາ ແບກໄປພຸ້ນແລ້ວ ໄປຫາສອບເດີພີ່ນ້ອງ ເອົາລົດຂຶ້ນ 113 ສອບ ເພິ່ນເອົາແຕ່ຫ້າສອບເດີພີ່ນ້ອງເດີ ເອົາລົດເຈົ້າໄປແລ້ວ ໄດ້ 113 ກະສອບເນາະພີ່ນ້ອງ ລວມທັງເບິດທັງສາມນາເລີຍເນາະພີ່ນ້ອງເນາະ ເພິ່ນກໍເລີຍເອົາ ເພິ່ນກໍເລີຍໄລ່ເອົາແຄ່ ເພິ່ນກໍເລີຍເອົາແຄ່ຫ້າກະສອບເນາະພີ່ນ້ອງ ປົກກະຕິນີ້ຕ້ອງເອົາຫ້າກະສອບປາຍເນາະພີ່ນ້ອງເນາະ ເພິ່ນບອກວ່າຄົນກັນເອງ ເພິ່ນວ່າເອົາແຄ່ຫ້າກະສອບກໍພໍ ເພິ່ນວ່າ ນີ້ ມັດເອົາເອງເລີຍເນາະພີ່ນ້ອງເນາະ ແລ້ວໄວໂພດ ຫຼາຍສາມເທື່ອກ່ອນ ລຸກແດ່ 11 12 ກັບເຂົ້າອັນແດງນະ ປາເບິດໂລດປີນີ້ນະ ບໍ່ໄດ້ເນາະ ຫາພັນໃໝ່ ແລ້ວ ແລ້ວລະພີ່ນ້ອງ ຮອບສຸດທ້າຍ ໄປແລ້ວ ມາພີ່ນ້ອງ ຍົກເຂົ້າເມືອແລ້ວ ແບກໃຫ້ພໍ່ໜຸ່ມ ອີຫຍັງ ເອົາໄປກິນເຂົ້າກິນນ້ຳກ່ອນເດີ ຈັ່ງເມືອເດີ ເຂົ້າບໍ່ຄ່ອຍດີຫວາ? ຮະ? ເຂົ້າບໍ່ຄ່ອຍດີຫວາ? ມາ ມາ ໄລ່ມາ ຫຼາຍອັນແບກ ເຂົາເຈົ້າເອົາເມືອແລ້ວເດີພີ່ນ້ອງ ໄດ້ເວລາເຂົາເຈົ້າແລ້ວ ແບກເມືອແລ້ວ ໄດ້ເຂົ້າສາມສອບ ມາພີ່ນ້ອງ ເຂົາເຈົ້າຊິຂົນເຂົ້າເມືອເດ້ບັດນີ້ ທັງໝົດຜູ້ທີ່ຫ້າກະສອບເນາະພີ່ນ້ອງເນາະ ບັດນີ້ໄປຕໍ່ຮ້ານໃດນີ້ນະ? ຖ້າເບິ່ງກ່ອນບໍ່? ເອີ ເຂົາວຽກກໍຫຼາຍ. ໄປລະພີ່ນ້ອງ ເອົາລົດຮອນໄດມາເອົາເຂົ້າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ ຂອງການປັ້ນເຂົ້າປີນີ້ເນາະພີ່ນ້ອງເນາະ ລອບສຸດທ້າຍເດີພີ່ນ້ອງ. ສະຫຼຸບແລ້ວກໍຄືໄດ້ 113 ກະສອບເນາະພີ່ນ້ອງເນາະ. ເຂົາເຈົ້າເອົາໄປຫ້າກະສອບ ກໍເຫຼືອ 108 ກະສອບເນາະພີ່ນ້ອງເນາະ. ຄືທັງໝົດນະ ຄືລວມທັງນາຂອງສາວຕຸກແດ່ ລວມທັງນາສາວຫຼ້າແດ່ ແລ້ວກໍລວມທັງນາລວມນຳເນາະພີ່ນ້ອງເນາະ. ທັງໝົດກໍຄືເຫຼືອຢູ່ 108 ກະສອບເນາະພີ່ນ້ອງເນາະ. ເພາະວ່າແບບວ່າຢູ່ທີ່ບ້ານຂອງສາວຕຸກນະ ໄດ້ 20 ກະສອບ ໃຫ້ເຂົາເຈົ້າກະສອບໜຶ່ງເນາະພີ່ນ້ອງເນາະ. ລວມທັງເບິດພໍດີຫ້າກະສອບເນາະພີ່ນ້ອງເນາະ. ສະຫຼຸບແລ້ວກໍຄືເຫຼືອເຂົ້າຢູ່ 108 ກະສອບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບົາດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.